ດ່ານກວດສັດປ່າສຸວັນນະພູມຂອງໄທ ລວບໜຸ່ມຫວຽດນາມອາຍຸ 36 ປີ ລັກລອບຂົນໜໍ່ແຮດ ເດີນທາງມາຈາກປະເທດຄອງໂກ ປ່ຽນເຄື່ອງຢູ່ໄທ ກຽມມຸ່ງໜ້າຕໍ່ໄປຍັງ ສປປ ລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າດ່ານກວດສັດປ່າສຸວັນນະພູມຂອງໄທ ລວບໜຸ່ມຫວຽດນາມອາຍຸ 36 ປີ ລັກລອບຂົນໜໍ່ແຮດ ນ້ຳໜັກ 11 ກິໂລກຣາມ ຊຸກເຊື່ອງມາໃນກ່ອງໂຟມອຳພາງດ້ວຍໜັງສັດ ເດີນທາງມາຈາກປະເທດຄອງໂກ ປ່ຽນເຄື່ອງຢູ່ໄທ ກຽມມຸ່ງໜ້າຕໍ່ໄປຍັງ ສປປ ລາວ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈຊ່ອງ 7 HD News. ໃນວັນທີ 10 ກຸມພາ 2026 ຜູ້ອຳນວຍການກອງຄຸ້ມຄອງພັນສັດປ່າ ແລະ ພືດປ່າຕາມອະນຸສັນຍາເຜີຍວ່າ ຫົວໜ້າດ່ານກວດສັດປ່າປະຈຳສະໜາມບິນສາກົນສຸວັນນະພູມຂອງໄທ ໄດ້ລາຍງານວ່າ ເມື່ອວັນທີ 9 ກຸມພາ 2026 ເວລາ 20 ໂມງ 00 ນາທີ, ເຈົ້າໜ້າທີ່ຊຸດປະຕິບັດການຮ່ວມກັບດ່ານກວດສັດປ່າສຸລະກາກອນ, ຕຳຫຼວດກວດຄົນເຂົ້າເມືອງ ຕມ 2 ແລະ ຕຳຫຼວດ ປທສ ຮ່ວມກັນກວດກະເປົາສຳພາລະຂອງຜູ້ໂດຍສານຢູ່ສະໜາມບິນສາກົນສຸວັນນະພູມ ຫຼັງພົບຄວາມຜິດປົກກະຕິຈາກການວິເຄາະພາບຖ່າຍເອັກຊະເຣຂອງກ່ອງໂຟມໜຶ່ງກ່ອງ ເຊິ່ງເປັນສຳພາລະໂຫຼດໃຕ້ເຄື່ອງທ້ອງບິນ. ຈາກການກວດສອບພົບວ່າ ສຳພາລະດັ່ງກ່າວເປັນຂອງຊາຍຊາວຫວຽດນາມອາຍຸ 36 ປີ ເຊິ່ງເດີນທາງມາຈາກເມືອງລູບລຸມບາຊີ ປະເທດຄອງໂກ ໂດຍໃຊ້ເສັ້ນທາງປ່ຽນເຄື່ອງຢູ່ທີ່ເອທິໂອເປຍ ແລະ ປະເທດໄທ ເພື່ອມຸ່ງໜ້າຕໍ່ໄປຍັງນະຄອນຫຼວງວຽງຈັນຂອງ ສປປ ລາວ ດ້ວຍສາຍການບິນໄທ ຖ້ຽວບິນທີ່ TG 574. ຈາກການກວດຄົ້ນໂດຍລະອຽດຢູ່ຫ້ອງປະຕິບັດງານດ່ານກວດສັດປ່າ, ເຈົ້າໜ້າທີ່ພົບສິ່ງຂອງຜິດກົດໝາຍຊຸກເຊື່ອງຢູ່ໃນກ່ອງໂຟມດັ່ງນີ້: ມີໜໍ່ແຮດຫົກອັນແບ່ງເປັນສາມມັດ ນ້ຳໜັກລວມ 11.75 ກິໂລກຣາມ, ໜັງສັດສາມແຜ່ນ ນ້ຳໜັກລວມ 12 ກິໂລກຣາມ ໃຊ້ສຳລັບອຳພາງໜໍ່ແຮດເອົາໄວ້. ນອກຈາກນັ້ນກໍຍັງມີໂທລະສັບມືຖື iPhone 14 Pro Max ຈຳນວນໜຶ່ງເຄື່ອງ ໃຊ້ເປັນອຸປະກອນໃນການກະທຳຜິດ. ທາງຜູ້ຕ້ອງຫາບໍ່ສາມາດນຳເອກະສານຫຼັກຖານການອະນຸຍາດສົ່ງອອກ ຫຼື ນຳເຂົ້າສັດປ່າມາສະແດງຕໍ່ເຈົ້າໜ້າທີ່, ຈຶ່ງໄດ້ແຈ້ງຂໍ້ຫາໜັກຕາມກົດໝາຍສາມສະບັບໄດ້ແກ່ ພ.ລ.ບ. ສະຫງວນ ແລະ ຄຸ້ມຄອງສັດປ່າ ພ.ສ. 2562 ຖານນຳຜ່ານໂດຍບໍ່ໄດ້ຮັບອະນຸຍາດ, ພ.ລ.ບ. ສຸລະກາກອນ ພ.ສ. 2560 ຖານນຳຂອງຕ້ອງຈຳກັດເຂົ້າມາໃນລາຊະອານາຈັກ ແລະ ພ.ລ.ບ. ໂລກລະບາດສັດ ພ.ສ. 2558. ຫຼັງຈາກນັ້ນ ທາງເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາພ້ອມຂອງກາງສົ່ງພະນັກງານສອບສວນ ສພ. ທ່າອາກາດສະຍານສຸວັນນະພູມ ເພື່ອດຳເນີນຄະດີຕາມກົດໝາຍ. ສ່ວນຂອງກາງໜໍ່ແຮດທັງໝົດ ສົ່ງມອບໃຫ້ສູນນິຕິວິທະຍາສາດສັດປ່າ ເພື່ອກວດພິສູດຊະນິດສາຍພັນຢ່າງລະອຽດ ເພື່ອໃຊ້ປະກອບສຳນວນຄະດີຕໍ່ໄປ. ແລະ ນີ້ກໍຖືວ່າເປັນອີກໜຶ່ງຂະບວນການຄ້າຂາຍຊິ້ນສ່ວນສັດປ່າຂ້າມຊາດ ແລະ ຕາມທີ່ໃນຂ່າວບອກວ່າ ຊາຍຊາວຫວຽດນາມນີ້ຈະເດີນທາງຕໍ່ມາທີ່ ສປປ ລາວ. ແຕ່ຂ້າພະເຈົ້າເຊື່ອວ່າລາວບໍ່ແມ່ນຈຸດໝາຍປາຍທາງດອກເນາະ, ໜ້າຈະເປັນພຽງແຕ່ທາງຜ່ານເທົ່ານັ້ນ. ບວກກັບວ່າໃນລາວນີ້ບໍ່ຄ່ອຍນິຍົມສະສົມຊິ້ນສ່ວນສັດປ່າ ຫຼືວ່າສັບພະຄຸນທາງຢາປານໃດ, ບໍ່ຄືກັບປະເທດເພື່ອນບ້ານຢ່າງເຊັ່ນຈີນ ແລະ ກໍຫວຽດນາມ. ກໍຖືວ່າຈົບໄປຂ່າວນີ້ ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວ. ຈີນຖະແຫຼງສົ່ງຕົວຜູ້ຕ້ອງສົງໄສແກັງຕົ້ມຕຸນກວ່າ 1,500 ຄົນ ຈາກເຂດ KK ປາກ ໃນມຽນມາກັບຄືນປະເທດ. ໃນວັນທີ 10 ກຸມພາ 2026 ກະຊວງປ້ອງກັນຄວາມສະຫງົບຂອງຈີນໄດ້ອອກມາເປີດເຜີຍຜົນສຳເລັດຄັ້ງໃຫຍ່ໃນການປາບປາມອາຊະຍາກຳທາງເທັກໂນໂລຊີ ໂດຍລະບຸວ່າ ມີຜູ້ຕ້ອງສົງໄສພົວພັນກັບແກັງສະແກມເມີ ແລະ ການຕົ້ມຕຸນທາງອິນເຕີເນັດ ຫຼືວ່າອອນລາຍສະແກມ ຈຳນວນ 1,500 ຄົນ ໄດ້ຖືກສົ່ງຕົວຈາກເຂດ KK ປາກ ໃນປະເທດມຽນມາ ກັບຄືນສູ່ປະເທດຈີນເພື່ອດຳເນີນຄະດີ. ແລະ ພື້ນທີ່ປະຕິບັດການໃນຄັ້ງນີ້ເກີດຂຶ້ນຢູ່ທີ່ເຂດ KK ປາກ ຕັ້ງຢູ່ໃນລັດກະຫຼ່ຽງ ໃນປະເທດມຽນມາ ໃກ້ກັບຊາຍແດນໄທ, ເຊິ່ງເປັນທີ່ຮູ້ຈັກກັນດີວ່າເປັນແຫຼ່ງກົບດານໃຫຍ່ຂອງຂະບວນການຕົ້ມຕຸນຂ້າມຊາດ ແລະ ການບັງຄັບໃຊ້ແຮງງານ. ເຊິ່ງໃນຄັ້ງນີ້ຈັບກຸມຜູ້ຕ້ອງຫາຫຼາຍກວ່າ 1,500 ຄົນ, ເຊິ່ງສ່ວນໃຫຍ່ເປັນຄົນສັນຊາດຈີນທີ່ຖືກຫຼອກລວງ ຫຼືວ່າເຕັມໃຈໄປເຮັດວຽກໃຫ້ກັບກຸ່ມມິດສາຊີບ. ແລະ ຮູບແບບການດຳເນີນງານໃນຄັ້ງນີ້ເກີດຂຶ້ນພາຍໃຕ້ການຮ່ວມມືຢ່າງໃກ້ຊິດລະຫວ່າງເຈົ້າໜ້າທີ່ຕຳຫຼວດຈີນ ແລະ ທາງການມຽນມາ ເພື່ອສະກັດການຂະຫຍາຍຕົວຂອງອາຊະຍາກຳໄຊເບີ ທີ່ສ້າງຄວາມເສຍຫາຍຢ່າງຫຼວງຫຼາຍຕໍ່ຊັບສິນຂອງປະຊາຊົນ ແລະ ເປົ້າໝາຍຂອງຈີນ. ທາງການຈີນກໍຢືນຢັນວ່າຈະສືບຕໍ່ກວາດລ້າງຖານທີ່ໝັ້ນແກັງຄໍເຊັນເຕີຕາມແນວຊາຍແດນ ແລະ ກໍໃນປະເທດເພື່ອນບ້ານຢ່າງເດັດຂາດ ເພື່ອປ້ອງກັນຄວາມປອດໄພທາງເສດຖະກິດ ແລະ ສັງຄົມ. ເຊິ່ງຂະບວນການເຫຼົ່ານີ້ມັກມີການເຄື່ອນຍ້າຍຖານປະຕິບັດການໄປມາລະຫວ່າງເຂດເສດຖະກິດພິເສດໃນມຽນມາ, ກຳປູເຈຍ ແລະ ລາວ, ໂດຍສະເພາະເຂດເສດຖະກິດພິເສດສາມຫຼ່ຽມຄຳ. ແລະ ປະຕິບັດການໃນຄັ້ງນີ້ຄືສັນຍານວ່າຈີນກຳລັງກົດດັນ ແລະ ຮ່ວມມືກັບປະເທດອາຊຽນຢ່າງໜັກ ເພື່ອປິດສາກແກັງຄໍເຊັນເຕີໃນທຸກພື້ນທີ່. ແລະນີ້ກໍຖືວ່າເປັນອີກໜຶ່ງຂ່າວທີ່ວ່າໜ້າສົນໃຈ, ຈີນເລັ່ງປາບປາມແກ້ງສະແກມເມີ ໂດຍການຮ່ວມມືກັບປະເທດຕ່າງໆໃນບັນດາອາຊຽນ ເພື່ອປິດສາກແກ້ງສະແກມເມີໃນທຸກພື້ນທີ່. ອັນນີ້ກໍຖືວ່າເປັນເລື່ອງທີ່ດີ ແລະກໍເປັນເລື່ອງທີ່ໜ້າຕິດຕາມ. ແລະທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າ ມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.